ແຕ່ງງານແຕ່ງໃໝ່ລະ ແມ່ນບໍ່? ອໍ ສາວບ້ານໃດ? ບ້ານລະແສນ. ບ້ານລະແສນ. ເອົ້າ ຄືໄປກັບບ້ານຮຸນ? ເອື້ອຍເພິ່ນວ່າຢາກເບິ່ງເນາະ ຢາກເບິ່ງໜ້າຕົວເອງ ບ່າວມວຍກໍໃຫ້ເລີຍ ອາວີຣເນາະ ບ່າວມວຍອາວີຣລະນີ້ ກໍເລີຍຈອບເອີຍ ກາງລະມາຕະຈອບເອີຍ. ສະບາຍດີທຸກຄົນ ຕອນນີ້ກໍມາພໍ້ກັບບ່າວມວຍເຊັ່ນເຄີຍເນາະທຸກຄົນ. ຕອນນີ້ບ່າວມວຍຢູ່ໃນເສັ້ນທາງໃຫຍ່ເນາະ ແລ້ວກໍໄດ້ພໍ້ຄົນບ້ານຮຸນເນາະ. ຄືມື້ນີ້ກໍຄືມື້ທີ່ເຂົາເຈົ້າແຕ່ງງານຢູ່ເນາະທຸກຄົນ ກຳລັງແຕ່ງງານເນາະ ຄືໄປສົ່ງລູກສາວ ເຈົ້າບ່າວກຳລັງລໍທີ່ຈະມາຮັບເຈົ້າສາວທຸກຄົນເນາະ. ອັນນີ້ກໍຈະມີຫຼາຍຄົນເນາະທຸກຄົນ ເຂົາ ແຕ່ວ່າເຮົາກໍຈະເບິ່ງນຳກັນ ຫຼືຊົມນຳກັນທຸກຄົນ. ອັນນີ້ເຂົາກຳລັງເຮັດວຽກຂອງເຂົາເດີທຸກຄົນ ນີ້ເນາະ. ອັນນີ້ກໍຄືຝ່າຍເຈົ້າສາວເດີ ເຈົ້າສາວໄປສົ່ງ ຝ່າຍເຈົ້າສາວໄປສົ່ງເຂົາຫັ້ນເນາະ ນີ້ເນາະ. ແລ້ວຖ້າເຈົ້າບ່າວມາຮັບເນາະ ຄົນເຈົ້າບ່າວກໍຄືໃນໝູ່ບ້ານ ໝູ່ບ້ານລາວລາວທຸກຄົນ ຕຸງກລອງລາວລາວ. ອັນນີ້ກໍຄືເສັ້ນທາງທີ່ເຂົາຈະເຂົ້າໃນຂອງເຈົ້າບ່າວທຸກຄົນ. ແຕ່ເຮົາບໍ່ໄດ້ເຫັນເຈົ້າສາວເດີ ເຈົ້າສາວຢູ່ໃສທຸກຄົນ. ແຕ່ວ່າເຮົາກໍຈະໄປເບິ່ງນຳກັນ ເຮົາຊິໄດ້ເຫັນຫຼືບໍ່ທຸກຄົນ. ໂອເຄ ໄປເບິ່ງນຳກັນ. ແວລໝໍກັນນາ ແວລໝອຍແປ ແວລຮຸນ ບ້ານຮຸນນັ້ນແມ່ນບໍ່? ອັນນີ້ກໍຄືເປັນບ້ານຮຸນເນາະທຸກຄົນ ເຂົາກຳລັງໄປງານແຕ່ງທຸກຄົນນີ້ເດີ. ໝໍເຈົ້າສາວລະ ໝໍເຈົ້າສາວ ອັນໄງບໍ່ດອກໄງຕົວໝໍ ກັນໄງບໍ່ດອກໄງ ກັນຍົງເດ້ ກໍໄປຍົງ ໝໍລະ ຢ່າຕິ ຢ່າໝໍ ອັນໝໍ ອັນໝົກກໍເຊົາເກ ມີແຕ່ຄົນງາມໆທຸກຄົນ. ຄືບ່າວມວຍກໍວ່າຊິໄປບ້ານກະຈາມເດີທຸກຄົນ ຊິໄປຫາສາວນ້ຳ ແຕ່ບັດນີ້ພໍ້ຄົນ ຢູ່ນີ້ກໍພໍ້ຄົນງາມອີກເດີທຸກຄົນ. ໂອ້ຍ ເຂີນ ເຂີນກອງເລີຍນະ ເຂີນກອງເລີຍທຸກຄົນ. ຜູ້ນີ້ກໍຄືຂ້ອຍເຄີຍເຫັນນະ ຕອນນັ້ນນະ ແຕ່ດົນເຕີບແລ້ວ ແຕ່ວ່າຫາກໍໄດ້ເຫັນອີກແລ້ວທຸກຄົນເດີ. ແຕ່ງງານແຕ່ງໃໝ່ລະ ມີມາໃໝ່ຢູ່ແຕ່ງງານ ຢູ່ແຕ່ງງານ ຍັງເດີ ນ້ອງເພິ່ນຍັງບໍ່ທັນແຕ່ງງານເດີທຸກຄົນ ຍັງເປັນສາວຢູ່. ອັນນີ້ກໍຜູ້ສາວຫວາ? ໝອດ ເອີຍ ໄດ້ກໍໝອດບ້ານຮຸນຫຼາຍເລີຍ. ນອນເອົາຜູ້ສາວບ້ານລາວລາວໜ້ອຍ ແມ່ນບໍ່? ອໍ ຜູ້ສາວບ້ານໃດ? ບ້ານລະແສນ. ບ້ານລະແສນ. ເອົ້າ ຄືໄປກັບບ້ານຮຸນ? ໄປງານດອງ ເນຍ ໄປງານດອງ ງານດອງໝູ່ ໄປເຢາະໄມ້ໜ້ອຍ ໄປ ມາງ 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 ກໍບໍ່ຮູ້ປານໃດເນາະທຸກຄົນ. ກໍຄືມ່ວນເຕີບເນາະ ບັນຍາກາດກໍຈະປະມານນີ້ເດີ. ກຳລັງຖ້າເຈົ້າບ່າວມາຮັບແມ່ນບໍ່? ເຈົ້າເພິ່ນ ກະເຢາະ ກະເຢາະອັນບໍ່ຮັບເອີຍ ກະເຢາະອັນຕິເອີຍ. ບໍ່ແມ່ນ ບໍ່ແມ່ນ ໄປນຳກັນ ໄປນຳກັນ. ເປັນຫຍັງຄືບໍ່ເຂົ້າບ້ານເລີຍ? ເຂົ້າບໍ່ໄດ້. ໂອ້ ລະຈັກໂມງຈຶ່ງໄດ້ເຂົ້າ? ບໍ່ຮູ້ຄືກັນ. ໂອ້ ບໍ່ຢາກກິນເຂົ້າບໍ່? ຈັກໂມງແລ້ວຕອນນີ້? ກິນແລ້ວບໍ່ເຂົ້າເຊົ້າ? ອັນນີ້ກໍສາວງາມໆເນາະ. ເອົາມາ ເອົາມາເນາະ ແມ່ ເຈົ້າບ່າວ ເອົາມາເນາະ ກະເຢາະ ກະເຢາະອັນຕິ ເພິ່ນເນາະ ຍົມ ຍົມບໍ່? ຍຸງ ຍຸງ ຍຸມ ຍຸມ ຍຸມນີ້ບໍ່? ເອີ ຍຸມ ຍຸມ ຍຸມເນາະ. ເບິ່ງ ບາງທີບ່າວມວຍຊິໄປເຂົ້າໄປຫາຈັກໜ້ອຍເນາະ ຊິໄປເບິ່ງເຈົ້າບ່າວເນາະ. ຄືເຈົ້າສາວກໍເຮົາໄດ້ເຫັນແລ້ວເນາະ ອັນນີ້ກໍຄືເຈົ້າສາວເນາະ ເຈົ້າສາວກໍງາມເຕີບເດີທຸກຄົນນີ້ ແຕ່ເຈົ້າສາວອາດຈະເຂີນກ່ອນໜ້ອຍໜຶ່ງເນາະ. ມາໝໍ ມາໝໍເລີຍ ຄ່າດອງ ຄ່າດອງອັນກີ້ລະ ຄ່າດອງອັນກີ້ມາໝໍ 5 ລ້ານ 5 ລ້ານ ຕະແກງມະລຳ ບະ ຄຳໄດ້ຈັກບາດ? ເງິນນີ້ 5 ລ້ານກີບ ຄວາຍໂຕໜຶ່ງ. ຕະແກງ ຕະແກງທີ່ຮຽກກະເຣາະ ກະຣອກ ງົວເດ້ ບໍ່ແມ່ນ ບໍ່ແມ່ນຄວາຍ. ນີ້ເນາະ ກໍຄືພວກເອື້ອຍເພິ່ນເນາະ. ເອື້ອຍເພິ່ນບໍ່ຢາກເບິ່ງເນາະ. ຟັງເພິ່ນເນາະ. ນີ້ກໍມີແຕ່ຜູ້ສາວເດີ ນີ້ແຫຼະຜູ້ສາວຄົນງາມທຸກຄົນ. ນີ້ກໍມີແຕ່ຜູ້ສາວເດີ ເບິ່ງເອງເດີ ບໍ່ຕ້ອງເຂີນເດີ. ຈັກໜ້ອຍຊິອອກໄປດອກ. ເຈົ້າຍັງໂສດບໍ່ນາງ? ໂສດ. ໂອ້ ນາງມັນຍັງໂສດເດີ ຍັງໂສດ 100% ຢູ່. ໂອ້ 100% ບໍ່ມີ 99 ກໍບໍ່ມີເນາະ. ອໍ ບໍ່ຮູ້ຄືກັນ. ໄດ້ບໍ່ປະມານ 15 ປີບໍ່? ບໍ່ໄດ້. ໃຜຊິຮູ້ເນາະ. ອໍ ຄົນບ້ານຕ່າງກັນບໍ່ ຫຼືບ້ານດຽວ? ຕ່າງ ຕ່າງ ບ້ານລະລາວ. ບ້ານລະລາວ. ຂ້ອຍບ້ານລະແຊງ. ເຈົ້າບ້ານລະແຊງ ຄົນນັ້ນບ້ານລະລາວ. ລະລາວທາງຕາໂອ້ຍເນາະ ແມ່ນບໍ່? ລະຫວ່າງນີ້ ສະແດງວ່າອັນນັ້ນກັນລະຫວ່າງບໍ່? ເອົ້າ ລາວມາເອົາຜົວຢູ່ນີ້ ບ້ານພວກເຈົ້າ. ບ້ານຮຸນ. ບ້ານຮຸນ. ເອົາ ຄືບ້ານຮຸນໄປກິນດອງຢູ່ນີ້ຊະ ປົກກະຕິນີ້ ແມ່ນ ແມ່ນ ຖືກເນາະ ແມ່ນລະ ເລີຍ ອາວີຣເນາະ ບ່າວມວຍອາວີຣລະນີ້ ຕອນເລະຈອບເອີຍ ກາງລະມາຕອນເລະຈອບເອີຍ. ອັນນີ້ຄືຊາວຕາໂອ້ຍເດີພີ່ນ້ອງ ຊົນເຜົ່າຕາໂອ້ຍເດີທຸກຄົນ. ນ້ອງໆເພິ່ນກໍບໍ່ໄດ້ຕາຮັກຕາແພງ ນ້ອງຟັງເອື້ອຍເພິ່ນເວົ້າເດີ. ໂຕະເອີຍ ໂຕະຮັບອັດເລີຍ ຄືນ້ອງໆເຂົາວ່ານະ ຮ້ອນ ບໍ່ແມ່ນໜາວທຸກຄົນ. ແລ້ວເອົາຈຶ່ງໃຫຍ່ລະ ສະມວຍ ສະມວຍ. ແນ່ໆເລີຍເນາະ. ຂ້ອຍຢອກເອື້ອຍເຂົາເນາະ ເອື້ອຍເຂົາກຳລັງລົມເນາະ ເລື່ອງການແຕ່ງງານ ເລື່ອງສີສອນຫຍັງ. ຈາປະເລີ ກໍຖ່າຍຫຼິ້ນໆຊື່ໆ. ໄອ້ມັກກະໂມຣ ກ່ອນລະນີ້ເຈົ້າສາວເອີຍທຸກຄົນ. ອໍ ເຈົ້າສາວກໍບໍ່ແມ່ນວ່າບໍ່ງາມ ງາມເດີທຸກຄົນ. ອັນນັ້ນເຈົ້າສາວມາຮັບຢູ່ທາງເລີຍເນາະ ຮັບເຈົ້າບ່າວມາເລີຍ. ແມ່ລະລາເດ້ລະ ແມ່ປາກແມ່ເວົ້າເດ້ລະ ມາເດ້ຢ້ຽມໄດ້ໄງບົນຫອມ. ໂອ້ ສາວນັ້ນກໍໜ້າຮັກ ພໍດີຂ້ອຍຢູ່ເຫັນຢູ່ເມືອງສະໝວຍເນາະ ຂ້ອຍໄປຖ່າຍສາວວ່າໂສດ. ຄລິບເຈົ້າຊື່ຫຍັງ? ຂ້ອຍບໍ່ໄດ້ລົງຕິກຕັອກ ຂ້ອຍລົງແຕ່ຢູທູບ. ຢູທູບ. ແມ່ນ. ໄດ້ເງິນບໍ່? ໂອ້ ຄັນດົນໆກໍໄດ້ຢູ່ດອກ ປີໜ້າໜ້າຈະໄດ້ ປີນີ້ບໍ່ໄດ້ດອກ ຂ້ອຍກຳລັງເຮັດຄລິບ. ບໍ່ຢາກເຮັດບໍ່ຜູ້ເຈົ້າ? ລົມເລື່ອງສ່ວນຕົວເນາະ ເຂີນກັນໜ້ອຍໜຶ່ງ. ຊິໄປນອນເລີຍບໍ່ຢູ່ນີ້ ຫຼືຊິກັບຈັກໜ້ອຍ? ກັບ. ຄືບໍ່ນອນ? ເປັນຫຍັງຄືບໍ່ນອນ? ກັບໝົດລົດສອງຄັນນີ້ ກັບໝົດບໍ່? ກັບໝົດ. ໂອ້ ບໍ່ມີໃຜນອນບໍ່? ເຈົ້າສາວເຈົ້າບ່າວນອນ. ໂອ້ ເຈົ້າສາວເຈົ້າບ່າວ ຜົວເມຍເນາະ ນອນເລີຍຕິ? ມື້ໄປສົ່ງນີ້ນອນເລີຍບໍ່ ເຈົ້າບ່າວກັບເຈົ້າສາວ? ນອນນຳກັນເລີຍກໍໃຫ້ບໍ່? ໄປສົ່ງຢູ່ໃສ? ຢູ່ເຮືອນຫັ້ນເດ້. ຕ່າງ ຕ່າງບໍ່? ຕ່າງກັນບໍ່? ແມ່ນ. ອັນນີ້ກໍສົມມຸດພວກເຈົ້າໄປເອົານີ້ກໍເອົາເມືອເລີຍບໍ່ເຈົ້າສາວ? ໄປເອົາແລ້ວນີ້ ໄປກິນດອງ. ອໍ ໄປເອົາແລ້ວບໍ່? ເນາະ ຕ່າງກັນເນາະ ຄືບ່າວມວຍອາດຈະຕ່າງກັນໜ້ອຍໜຶ່ງເນາະ ການອອກກັນເນາະ ອັນນີ້ຕ່າງກັນໜ້ອຍໜຶ່ງເດີທຸກຄົນ. ເທົ່າໃດຄ່າດອງ? ຂ້ອຍໄດ້ຍິນຢູ່ເນາະ ເຂົາວ່າ 5 ລ້ານເງິນ 5 ລ້ານກີບແມ່ນບໍ່? ແມ່ນ. ແລ້ວກໍງົວໂຕໜຶ່ງ. ຄຳຈັກບາດ? ບໍ່ມີ ບໍ່ມີ. ໂອ້ ແຕ່ເມືອຢູ່ເຮືອນເຈົ້າບ່າວບໍ່ ຫຼືວ່າເມືອຢູ່ເຮືອນເຈົ້າສາວ? ເມືອເຮືອນອັນເຈົ້າບ່າວ. ເຈົ້າບ່າວ. ໂອ້ ຖືກເນາະ ຄ່າດອງເນາະ ພໍດີແຕ່ງແລ້ວສ່ຳນັ້ນເວີຍ. ກໍເງິນ 5 ລ້ານກີບ ເປັນເງິນບາດຖືກເທົ່າໃດວະ? ປະມານ 7,000 8,000. ຜູ້ນ້ອງເຂົາງາມຢູ່. ຊື່ແຊງບໍ່ເຈົ້າ? ບໍ່ແມ່ນບໍ່? ສາລາ. ສາລາ. ແລ້ວກໍເຈົ້າຊື່ຈັ່ງໃດ? ຕິນ. ຕິນເນາະ. ສາວຕິນກັບສາວສາລາທຸກຄົນ. ຄືສາລາກໍອາຍຸ 18 ປີ ແລ້ວກໍຕິນກໍ 17 ປີເດີທຸກຄົນ. ໄປອອກໂຮງຮຽນໝົດແລ້ວເນາະ ແມ່ນບໍ່? ບໍ່ໄດ້ເຂົ້າໂຮງຮຽນຕິ? ບໍ່ ບໍ່. ອໍ ມີຫຍັງແລະເປົ້າໝາຍເນາະ? ບໍ່ໄດ້ເຂົ້າໂຮງຮຽນແລ້ວຊິເຮັດຫຍັງຕໍ່ບັດນີ້? ເຮັດວຽກ. ເຮັດວຽກ ຊ່ວຍພໍ່ແມ່. ເສຍຫຍ້າບໍ່? ເສຍຫຍ້າມັນເນາະ. ແມ່ນ. ບໍ່ໄດ້ເຮັດນາບໍ່? ບໍ່ ເຮັດໄຮ່. ເອີ ເຮັດໄຮ່ເນາະ. ກຸ້ມບໍ່ກິນແຕ່ລະປີ? ບໍ່ກຸ້ມ. ບໍ່ກຸ້ມເນາະ ແຕ່ວ່າອາໄສຂາຍມັນເນາະ. ເອົາດີແຫຼະ ເຂົາຊື້ມັນ ພໍໄດ້ກິນເຂົ້າ. ໂລເທົ່າໃດເຂົາຊື້ມັນທາງນັ້ນ? ໂລ 1,500 ບໍ່? ເຖິງ 1,500? 1,080. 1,080 1,080 ກີບເນາະ. ອໍ ມັນດິບ ມັນດິບມັນແຫ້ງ? ມັນດິບ. ມັນດິບ ບໍ່ໄດ້ເຮັດມັນແຫ້ງບໍ່? ບໍ່. ເອົາບໍ່? ພໍ່ເຈົ້າບ່າວ. ພໍ່ເຈົ້າບ່າວ ແຕ່ໝໍເຈົ້າບ່າວເລີຍຫົມປະ ຈັງພຸ້ນບໍ່? ແມ່ນ. ເຈົ້າບ່າວຢູ່ພຸ້ນເນາະ ແຕ່ວ່າເຈົ້າສາວກໍມາຮັບແລ້ວເນາະ. ພວກເຈົ້າບໍ່ຢາກຄິດຊິແຕ່ງງານບໍ່? ບໍ່ຄິດຢາກໄດ້ບໍ່ຜົວ? ຄິດຢູ່ ແຕ່ບໍ່ມີໃຜມັກ. ໂອ້ ຄັນສາມີມີຄົນມັກນີ້ເອົາບໍ່? ເອົາ. ເອົາປະມານ ສະເປັກພວກເຈົ້າປະມານອາຍຸຈັກປີອະ? 30 ປາຍປີ. ແທ້ບໍ່? ແທ້. ມີແລ້ວຄົນ 30 ປາຍປີ ອ້າຍຜູ້ນັ້ນເດ້. ໂອ້ 35 ປີ. ໂອ້ ພໍດີອ້າຍຜູ້ນັ້ນລາວບໍ່ໄດ້ເຂົ້າມາຖ່າຍເນາະ ລາວຢາກກິນເຂົ້າ ລາວໄປກ່ອນກີ້ນີ້. ພໍດີຈະມາຄົນ 35 ປີ ພໍດີເປະເລີຍລາວ 35. ເຈົ້າໄດ້ມັກອາຍຸເທົ່າໃດ? ສ່ຳກັນ. ຮະ 20 ປາຍນີ້ບໍ່ມັກບໍ່? ບໍ່. ໂອ້ ເສຍໃຈເວີຍ ຂ້ອຍ 20 ປາຍປີບໍ່ມັກ ຂ້ອຍເສຍໃຈ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ ຂ້ອຍຊິຫາຄົນອາຍຸ 30 35 ເດີ. ມັກອີ່ຫຼີຕິ 35 ຄົນໄທຫຼາຍເດ້ ເຂົາວ່າຊິມາ ມາທ່ຽວ ເອົາເລີຍນະ. ໂອ້ ເສຍດາຍບໍ່ມີ. ຄັນມີຄົນມັກນີ້ ສົມມຸດວ່າຄົນໄທມັກນີ້ ຄັນເຂົາແຕ່ງນີ້ ເຈົ້າເມືອບໍ່ບ້ານເຂົາ ປະເທດໄທ ເຈົ້າເມືອບໍ່? ແຕ່ວ່າເຂົາແຕ່ງຖືກຕາມກົດໝາຍ ຖືກໝົດຂັ້ນຕອນຫຍັງ ເຈົ້າເມືອບໍ່? ເມືອ ບໍ່ປະຕິເສດດອກ. ໂອ້ ຄື FC ຝັ່ງໄທເນາະ ກໍຕັ້ງໃຈຟັງເນາະ ຄືນ້ອງ ຊື່ຈັ່ງໃດວະ ລືມໄວ້ເນາະ ຄົນເຖົ້ານີ້ ຊື່ຈັ່ງຫຍັງ ຫຍັງຈັ່ງ ລືມເລີຍ ລີເລບໍ່? ສາລາ. ສາລາ ສາລາກັບຕິມເນາະ ນັ້ນແຫຼະ ສາລາກັບຕິມເນາະ ຄືນ້ອງເຂົາສອງຄົນວ່ານະ ສົມມຸດວ່າມັກຮັກກັນກະ ຄົນໄທກໍບໍ່ຕິເນາະ ຄົນລາວກໍບໍ່ຕິເນາະ ວ່າງ່າຍຊະ ຄົນຊົນເຜົ່າເອງກໍບໍ່ຕິບໍ່? ຄົນຊົນເຜົ່າຕາໂອ້ຍເດ້ ບໍ່ຕິ ບໍ່ຕິເນາະ ມັກໝົດເນາະ. ເອີ ຂໍແຕ່ຈິງໃຈເນາະ ບໍ່ໃຫ້ມາຕົວະເດ້ ຕົວະບໍ່ໄດ້ເດ້ ໃນຕົນພວກນ້ອງໆເຂົາເດ້. ຈັກເຮົາຊິຕົວະ ຈັກນ້ອງໆເຂົາຊິຕົວະ ຈັກໃຜຕົວະໃຜບັດນີ້. ບໍ່ຢາກກິນເຂົ້າຕິ? ຕົວະຂ້ອຍບໍ່ຈັກວ່າກິນເຂົ້າແລ້ວຕອນເຊົ້າ. ຢາກລະຕິ? ໄປຂໍກິນກ່ອນຢູ່ເຮືອນເຈົ້າສາວ. ເຫັນກິນແລ້ວລະບໍ່? ຢາກກິນເຂົ້າລະຕອນນີ້. ແດດແທ້ເພິ່ນເນາະ ຕາກແດດຕາກຝົນເນາະ. ຢູ່ບ້ານນີ້ປົກກະຕິນີ້ໄປເສຍຫຍ້າເນາະ ວຽກເນາະ. ແຕ່ວ່າຊ່ວງນີ້ໄດ້ເຮັດຫຍັງຊ່ວງນີ້? ເສຍຫຍ້າ. ຍັງບໍ່ທັນແລ້ວຫວາ? ແຕ່ວ່າມື້ນີ້ສະຫຼະໄປຫຼິ້ນຊື່ໆເນາະ. ອໍ ໄປຫຼິ້ນງານດອງທຸກຄົນ. ນັ້ນແຫຼະເຈົ້າສາວ ຂ້ອຍເຄີຍເຫັນຢູ່ເດ້ຄົນນັ້ນ. ຂ້ອຍມັກໄປຖ່າຍບ້ານນີ້ຫຼາຍເທື່ອຂ້ອຍຖ່າຍ ແຕ່ວ່າທາງບ້ານພວກເຈົ້າບໍ່ໄດ້ຖ່າຍ ເພາະວ່າມັນມີຜູ້ໜຶ່ງແລ້ວເດ້ທາງນັ້ນເດ້. ບໍ່ມີ ບໍ່ມີ ບ້ານຂ້ອຍບໍ່ມີ. ອັນນີ້ບໍ່ຕ້ອງວ່າໄອ້ເປລງນຳແມ່ເອີຍ. ຄືຕອນນີ້ເນາະ ບ່າວມຸຍກໍໄດ້ລົມພວກນ້ອງໆ ສາວຕິມກັບສາວອີ່ຫຍັງ ສາລາເນາະ. ສາວຕິມກັບສາວສາລາເນາະ ໄດ້ລົມແລ້ວເນາະ ແລ້ວກໍໄດ້ລົມພວກນ້ອງໆເຂົາເນາະ. ບາງຄົນເຂົາກໍບໍ່ແມ່ນຂີ້ຄຸຍເນາະ ແຕ່ວ່າເຂົາອາຍຊື່ໆເດີທຸກຄົນ. ຄົນກໍຄືໃຈດີໝົດທຸກຄົນນັ້ນແຫຼະ ແລ້ວກໍພວກແມ່ໆກໍໃຈດີໝົດທຸກຄົນນັ້ນແຫຼະ. ແຕ່ວ່າຕອນນີ້ເນາະ ບ່າວມຸຍກໍໜ້າຈະເດີນທາງຕໍ່ເນາະ ຊິໄປບ້ານກະຈາມ ບ້ານປະຊຽດເນາະ. ຍັງເສັ້ນທາງຍັງໄກ ບາງທີກໍຊິໄປນອນຢູ່ບ້ານກະຈາມ ຊິໄປເບິ່ງສາວນ້ຳເລີຍທຸກຄົນ. ອັນນີ້ກໍຄືສາວ ຂ້ອຍມັກລືມຊື່ລາວ ແຕ່ວ່າຊື່ເຈົ້າຂ້ອຍຈື່ ຊື່ຕິມ ໄອຕິມເນາະ ບໍ່ໄດ້ເປັນໄອຕິມເດ້. ຕິດຕາມເດີ ຢູທູບເດີ ບ່າວມຸຍຄົນຈົນ ພິມບ່າວມຸຍກໍອອກເລີຍ ຄົ້ນຫາຢູ່ຫັ້ນ. ສາວຄຸນກໍຄືຄົນຈົນ ຄັນຂ້ອຍຄົນລວຍ ຂ້ອຍກໍຊິເຮັດຢູ່ຫັ້ນຄົນລວຍ ມີຊົງເສື້ອກໍຂາດໝົດ ບໍ່ມີຮອດເງິນຊິຊື້ນີ້. ມີຢູ່ ເຈົ້າຊື້ ແຕ່ເຈົ້າຢາກຊື້. ຄັນມີນີ້ຊື້ແຕ່ດົນ ບ້ານຮຸ່ນ. ຕົວະຂ້ອຍລະກີ້ນີ້ວ່າບ້ານລະແສງ ວ່າສຸດທ້າຍວ່າບ້ານຮຸ່ນ. ຕົວະ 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 ຕົວະວ່າບໍ່ມີແຟນນີ້ກໍບໍ່ຢາກເຊື່ອແລ້ວຕອນນີ້. ຄວາມລັບເຂົາວ່າບໍ່ມີໃນໂລກແລ້ວນະນີ້ ບໍ່ໄດ້ໃດ. ຮັກແທ້ຕ້ອງແວ່ບ້ານຮຸ່ນເດີ. ເບື້ອງຂວາມືຫັ້ນແມ່ນບໍ່ ທາງແວ່ບ້ານພວກເຈົ້າ ບ້ານຮຸ່ນນະ? ອັນນີ້ເດ້ທາງໄປ ເບື້ອງຂວານີ້ເຮົາໄປ. ແມ່ນເນາະ ນ້ອງເພິ່ນບອກວ່າແມ່ນເນາະ ຄື ໂອ້ ອີ່ຕົນນີ້ເລີຍນະ ພວກເຈົ້າກໍຮ້ອນເຕີບເລີຍຕອນນີ້ເດ້. ອາກາດຮ້ອນ ຈັກໂມງແລ້ວນີ້ 11 ໂມງຍັງ. ໂອ້ຍ ຢາກກິນເຂົ້າເດ້ ຈະໂດຍເກ ຢາກກິນເຂົ້າກໍຢາກຈະໂດຍເດ້ທຸກຄົນ. ນ້ອງເພິ່ນນະຮັກ ໂສດອີ່ຫຼີບໍ່? ສົມມຸດວ່າມີຄົນໄທມານີ້ ຂ້ອຍຊິພາເຂົາໄປໄດ້ບໍ່ ໄປຫາເຈົ້າ? ໄດ້. ໄດ້ອີ່ຫຼີບໍ່? ອີ່ຫຼີ. ຂ້ອຍແຊັດຫາແລ້ວ ແຊັດມື້ນີ້ແລ້ວຕອບມື້ອື່ນບໍ່ໄດ້ເດ້. ເຫັນປຸບຕອບປັບໂລດແຫຼະ. ໂອ້ຍ ຄືກັນເດ້. ຕັ້ງແຕ່ແຊັດຫາຜູ້ສາວ ບໍ່ເຄີຍໄດ້ພໍ້ຜູ້ສາວແບບນັ້ນ. ແຊັດຫາ ແຊັດປຸບຕອບປັບນີ້ບໍ່ມີ. ແຊັດມື້ນີ້ກໍເຫັນຕອບມື້ອື່ນກໍມີ. ບອກກັນຕອນແລງກໍມີ. ແຕ່ກ່ອນຕອບໄວ. ເຈົ້າຕອບໄວ ໄວສ່ຳໃດ? ບໍ່ຮອດ 1 ນາທີ. ບໍ່ຮອດ 1 ນາທີ 1 ວິຕອບເລີຍເນາະ. ເອີຍ ອ່ານທັນຢູ່ບໍ່ 1 ວິ? 1 ວິມັນບໍ່ໄດ້ດົນໄດ໋ 1 ວິ ບໍ່ແມ່ນ 1 ນາທີເດ້. ເອີ ນ້ອງເພິ່ນກໍໜ້າຮັກ. ເຈົ້າບ່າວຊື່ຈັ່ງໃດ? ຍົງ. ທ້າວຍົງ. ທ້າວຍົງ. ໂອເຄ ຂ້ອຍຊິໄປຫາທ້າວຍົງກ່ອນເນາະ. ອັນນີ້ກໍຄືເຈົ້າສາວເດີ ຜູ້ຈັບໂທລະສັບສີແດງເດີທຸກຄົນ. ນີ້ຄື ອັນນີ້ເນາະ ຜູ້ໃຫຍ່ເພິ່ນລົມກັນຢູ່ເດີທຸກຄົນ. ສະບາຍດີ. ສະບາຍດີ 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 ສະບາຍດີ. ເຮົາຊິໄປຫາເຈົ້າບ່າວແລ້ວທຸກຄົນ. ມາເລີຍເຈົ້າບ່າວເລີຍ. ອັນມາເລີຍເຈົ້າບ່າວ. ແລ້ວມາ ທຸກຄົນ ໂອເຄ ຜູ້ໃດເດ້ ຍົງເລີຍ. ໂອ້ ເຂົາກຳລັງໄປແລ້ວທຸກຄົນ. ໂອ້ ເສຍດາຍເວີຍ ເຂົາໄປກ່ອນແລ້ວທຸກຄົນ. ເຈົ້າບ່າວກັບເຈົ້າສາວໄປກ່ອນແລ້ວ. ອັນນີ້ກໍຈະເປັນພວກຜູ້ໃຫຍ່ເພິ່ນເດີ. ເດ້ ເຈົ້າບ່າວ ເຈົ້າບ່າວກັບເຈົ້າສາວຂຶ້ນລົດແລ້ວ ເຂົາໄປແລ້ວເດ້. ໂສດເດີ ໂສດເດີ ໂສດເດີ. ຈີບໄດ້ ຈີບໄດ້ເດີ. ບໍ່ມີແທ້ບໍ່? ແມ່ນ. ບໍ່ມີກໍ 2-3 ອາທິດນີ້ຕິ ບໍ່ມີ. ໄດ້ເຈົ້າບ່າວ. ໂອ້ຍ ເຈົ້າບ່າວ ເຈົ້າບ່າວກໍຄືຊິອາຍຸນ້ອຍນະ ຂ້ອຍເບິ່ງນະ ກໍປະມານ 16 ປີບໍ່ຈັກ. ໂອ້ ອາຍຸນ້ອຍແຕ່ງງານແລ້ວທຸກຄົນ. ນີ້ແຫຼະເຈົ້າບ່າວທຸກຄົນ. ເມັນໃນຢູທູບເດີ. ບ່າວມວຍຄົນຈົນອອກແລ້ວນຳຜູ້ໜຶ່ງ. ອໍ ໄປເດີ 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 ໄປເດີ. ເຮົາກຳລັງຂຶ້ນໄປເດີທຸກຄົນນີ້. ອໍ ໄວໆເດີ ໄວໆເດີ ພີ່ນ້ອງບໍ່ທັນເດີ. ນີ້ເນາະ ເຂົາກຳລັງຈະຂຶ້ນໄປໃນ ເຂົາຈະເຂົ້າໄປໃນໝູ່ບ້ານລາລາວ ທຸ່ງໂປ່ງລາລາວທຸກຄົນ. ນີ້ ມີກຳລັງໃຈໃນການເຮັດຄລິບຕໍ່ໄປທຸກຄົນ. ອັນນີ້ຄືໝູ່ບ້ານລາລາວທຸກຄົນ ຫຼັງຂອງບ່າວມວຍເນາະ. ເສັ້ນທາງ ວິວບັນຍາກາດກໍຈະງາມ ສວຍງາມອີ່ຫຼີທຸກຄົນ. ໂອເຄເນາະ ບ່າວມວຍກໍຊິໄປຕໍ່ຄືກັນເດີທຸກຄົນ.